ສະບາຍດີທ່ານຜູ້ຊົມ, ຈະພາຜູ້ຊົມມາເບິ່ງປະເທດອີຢິບ ເປີດໂຕລະບົບຍິງຈະຫວດຫຼາຍລຳກ້ອງ ທີ່ສາມາດຍິງຂີປະນາວຸດຂະໜາດ 122 ມິລລິແມັດ, 220 ມິລລິແມັດ, 300 ມິລລິແມັດ, 610 ມິລລິແມັດ, ໂດຍມີໄລຍະການຍິງສູງສຸດ 280 ກິໂລແມັດ. ມີຖັງບັນຈຸລູກປືນເພື່ອອຳນວຍຄວາມສະດວກໃນການບັນຈຸລູກປືນໃໝ່ ແລະ ສາມາດບັນທຸກຂີປະນາວຸດຂະໜາດ 122 ມິລລິແມັດໄດ້ 20 ລູກ. ຂີປະນາວຸດຂະໜາດ 220 ມິລລິແມັດໄດ້ຫົກລູກ, ຂີປະນາວຸດຂະໜາດ 300 ມິລລິແມັດໄດ້ສີ່ລູກ, ຂີປະນາວຸດຂະໜາດ 610 ມິລລິແມັດໄດ້ໜຶ່ງລູກ.